ກໍແລ້ວເດີທຸກຄົນ. ນີ້ປິດທ້າຍເນາະ ໃນທີ່ສຸດກໍແລ້ວແລ້ວ. ເອົາ ນີ້ກໍມາຮອດຈອດເຖິງແລ້ວເດີທຸກຄົນ. ຊິມາຖາມສາວຈິນ ຫຼືວ່າສາວດຳເນາະ ມາເຮັດກິນຫຍັງມື້ນີ້. ປ້າ ຍິ້ມອາຍເນາະ. ຖານະກໍຄືເຫັນນະທຸກຄົນ ຖານະກໍຍາກຈົນແທ້ເນາະ. ມື້ນີ້ລາວຊິເຮັດກິນຫຍັງນີ້? ຊິເຮັດແກງໜໍ່. ຊິເຮັດແກງໜໍ່ບໍ່? ແມ່ນໆ ຊິເຮັດແກງໜໍ່. ເຂົ້ານີ້ໜຶ້ງເອງບໍ່ນີ້? ໜຶ້ງເອງຈ້າ. ເອົາ ຊ້ອນສອງຫວດ ປ້າ. ມື້ນີ້ໄດ້ຕິດຕາມສາວດຳເນາະ ມື້ນີ້ເນາະ ທີ່ລາວວ່າຊິເຮັດແນວກິນໃຫ້ເບິ່ງ ໃຫ້ພໍ່ແມ່ພີ່ນ້ອງມາເບິ່ງຫັ້ນແຫຼະເນາະ. ປ້າ ແຂງເນາະ. ໃຫ້ຊ່ອຍບໍ່? ບໍ່ຊ່ອຍບໍ່? ເຮັດເອງເນາະ. ປົກກະຕິເລີກວຽກນີ້ຄ່ຳຢູ່ເນາະ. 6 ໂມງຫວາ? ເວົ້າແຮງໆ ນັ້ນກໍໄດ້ເດີ ຢ້ານວ່າທ່ານຜູ້ຊົມເຂົາບໍ່ຍິນຫັ້ນນະ. ເລີກ 6 ໂມງ. ອໍ ເຮັດວຽກຫຍັງເນາະ? ຂາຍເຄື່ອງຕາມຮ້ານເຂົາ ເຮັດວຽກເປັນເດືອນນີ້ແຫຼະ. ໂອ້ ເທິງເຮັດວຽກ ເທິງເຮັດກິນ ເຮັດເອງເນາະທຸກຄົນ. ເວລາເຮົາບໍ່ມີຄົນເຮັດກໍເຮັດເອງ. ຢູ່ໃນເຮືອນນີ້ມີຈັກຄົນເນາະ ຢູ່ນີ້? ສາມສີ່ຄົນນີ້ແຫຼະ. ສາມສີ່ຄົນທຸກຄົນ. ແຕ່ວ່າພໍ່ກັບແມ່ນີ້ຈະໄດ້ເນາະ ລາວເລີກຄ່ຳບໍ່? ຄ່ຳຄືກັນ. ເລີກຄ່ຳເນາະ. ແມ່ນ. ນີ້ຊິເຮັດກິນຫຍັງນີ້? ແກງໜໍ່ ແກງໜໍ່ໄມ້. ແກງໜໍ່ໄມ້. ແມ່ນ. ແກງໜໍ່ໄມ້ໃສ່ຫຍັງເດ້? ເດ້ ໃສ່ໝາກອຶນີ້ແຫຼະ. ນີ້ເຫັດຫູໜູບໍ່ນີ້? ແມ່ນ. ນີ້ກະໝາກໜໍ່ໄມ້ ແລ້ວກະໝາກບວບເນາະ ກະຜັກຂະແຍງເນາະ. ໂອ້ ໝາກເຜັດນີ້. ຢາກອາຍເດີທຸກຄົນ. ນີ້ກະຊິແມ່ນຊີ້ນໝູແລ້ວເນາະ ລາວຊື້ມາແຕ່ຕະຫຼາດ. ຫາກັບເງິນເດືອນອອກບໍ່ນີ້ ຈຶ່ງຊື້ນີ້ ຈຶ່ງຊື້ແນວກິນນີ້? ບໍ່ ເບີກ ເບີກເງິນ. ໂອ້ ແມ່ນ ສະແດງວ່າຊື້ກິນຊື້ຢາກນີ້ແມ່ນເບີກເງິນກ່ອນເນາະ. ແມ່ນ ບໍ່ມີ ເງິນເດືອນ ບໍ່ທັນເບີກ. ໂອ້ ເປັນຕາອີ່ຕົນເນາະທຸກຄົນ. ລາວຊິເຮັດກິນນີ້ແມ່ນບໍ່ມີແນວກິນແນວຢາກ ລາວກໍແມ່ນເບີກເງິນກ່ອນເນາະ ວ່າຊິຊື້ກິນຊື້ຢາກ. ຄວັນກໍຄວັນນີ້ທຸກຄົນເອີຍ ຂະໜາດແຕ່ຖ່າຍຄລິບນີ້ເດ້ນີ້ ຍັງຍິນຄວັນສ່ຳນີ້. ໝາກອຶນີ້ ຊິມັນອີ່ຫຼີເນາະທຸກຄົນ. ເລີກມາແຕ່ວຽກກໍເຮັດກິນເຮັດຢາກເດີທຸກຄົນ ແບບໜຶ້ງເຂົ້າໜຶ້ງນ້ຳ ແລ້ວຊິແມ່ນລາວຊິຕົ້ມໃສ່ໝໍ້ ຕົ້ມໃສ່ໝໍ້ໄຟຟ້ານີ້ບໍ່? ແມ່ນ ຊື້ໃສ່ໝໍ້ໄຟຟ້າ. ອໍ ຂໍອະນຸຍາດເປີດຕູ້ເຢັນໜ່ອຍເດີ. ໄດ້ ເປີດໂລດ. ແບບມີຫຍັງແດ່ເນາະ ຢາກເບິ່ງ. ໂອ້ ບໍ່ມີຫຍັງຕິທຸກຄົນ. ຄືວ່າແຫຼະທຸກຄົນເອີຍ ຄວາມທຸກຄວາມຍາກນີ້ ຄວາມລຳບາກນີ້ເຮັດໃຫ້ເຮົາຕໍ່ສູ້ໄດ້ ເຮັດໃຫ້ເຮົາດີ້ນລົນຫັ້ນນະ ບອກຄຳດຽວນະ. ເອົ້າ ມື້ນີ້ກະຊິຕິດຕາມຊີວິດສາວດຳເດີທຸກຄົນ. ນີ້ເນາະ ເພິ່ນກະມາຮອດແຫຼະ ຈາກທີ່ວ່າໄປເກັບຫຍັງ ໝາກເຜັດບໍ່ຫຍັງ. ແມ່ນຈ້າ ເກັບໝາກເຜັດ. ນີ້ແຫຼະເນາະ ຄົນໂສດ ຄົນໂສດເນາະ ເຮັດເອງແຫຼະເນາະພີ່ນ້ອງ. ມາຂໍຖ່າຍມື້ດຽວເນາະທຸກຄົນ. ບໍ່ໄດ້ຊອຍໃຫຍ່ນະບໍ່? ບໍ່ ໃຫ້ມັນສຸກໄວ ໆ ໃຫ້ມັນສຸກໄວໆ. ແມ່ນ. ມື້ນັ້ນຖ່າຍຄລິບສາວຕຸກຕາເດີ ມື້ນັ້ນ ໂອ້ ໂຄດມ່ວນເລີຍທຸກຄົນ ໄດ້ຖາມລາວ ລາວຕອບບໍ່ໄດ້ອາຍເລີຍທຸກຄົນ ບໍ່ໄດ້ອາຍກ້ອງ. ນີ້ກໍມາສຳພາດສາວຈິນນີ້ເນາະ ຫຼືວ່າສາວດຳນີ້ແຫຼະທຸກຄົນ. ມີແຕ່ຄົນງາມໆນີ້ເນາະ ເຮັດກິນກໍເປັນເດ້ທຸກຄົນ ເລີກມາແຕ່ວຽກກໍເຮັດກິນເຮັດຢາກອີກ. ສະເຕັບໃນການຊອຍແລ້ວເນາະ. ຊິຕົ້ມຕົວໃດກ່ອນ? ຮະ? ຕົ້ມອັນນີ້ກ່ອນ. ຕົ້ມໝາກອຶນີ້ກ່ອນບໍ່? ແມ່ນ. ອໍ ອີຫຍັງນີ້? ຢານາງ. ຢານາງ. ໂອ້ ຊື້ມາເນາະ. ຊື້ມາສຳເລັດຮູບເລີຍ. ອໍ ຢູ່ນີ້ກໍປູກໄປເນາະ. ໂອ້ ລ້າງໝາກອຶແລ້ວທຸກຄົນ ທຳຄວາມສະອາດ. ບອກແດ່ຕິວິທີມັນນະ ຂ້ອຍບໍ່ຈັກຊິຖາມເລີຍ ເຮັດບໍ່ເປັນເລີຍເນາະທຸກຄົນ. ເບິ່ງຕາມພາບເລີຍ ບໍ່ຈັກຊິບອກ. ໃສ່ໝາກອຶເນາະ ໃສ່ໝາກອຶ ໃສ່ໝໍ້ໄຟຟ້າ. ຊິອະທິບາຍ. ນີ້ກໍຊິເປັນເຫັດຫູໜູເດ້ທຸກຄົນ ຕົວເວົ້າບາງຢ່າງນີ້ ຊິເອົາມາລ້າງກ່ອນເນາະ. ໄປວຽກຕອນເຊົ້ານີ້ຈັກໂມງເນາະ? ຕອນເຊົ້ານີ້ໄປວຽກ ໄປເຮັດວຽກ 6 ໂມງ. ວ່າລຸກ 6 ໂມງ ເຂົ້າເຊົ້ານີ້ກິນຢູ່ບໍ່ຢູ່ເຮືອນນີ້ເນາະ? ບໍ່ ໄປກິນຢູ່ຮ້ານເລີຍ. ບໍ່ໄດ້ກິນ ບໍ່ໄດ້ກິນຢູ່ນີ້ເນາະ ເພາະວ່າມັນມີອາຕາເນາະ. ອາຕາກິນຢູ່ຮ້ານບໍ່? ແມ່ນແລ້ວ. ໂອ້ ເປັນຫົວໜ້າລ້ຽງຕອນເຊົ້າຕອນເພນ. ຕອນແລງແມ່ນເຮົາມາກິນເຂົ້າຢູ່ເຮືອນຕົວເອງ. ອໍ ດີແລ້ວເນາະ. ນີ້ກໍແມ່ນຮອດຕຳຫຍັງນີ້? ຕຳເຂົ້າເບືອ ເຮັດເຂົ້າເບືອເນາະ ຫຼືວ່າຕຳເຂົ້າທີ່ວ່າໂຕມາແລ້ວນີ້ແຫຼະທຸກຄົນ. ເອົາ ແລ້ວກໍຕຳມາເນາະ. ຫາຍາກເດີຜູ້ຍິງແບບນີ້ເດີທຸກຄົນ ທີ່ວ່າເຮັດກິນເຮັດຫຍັງກໍເປັນເນາະ. ຕຳນີ້ແມ່ນເຂົ້າແລ້ວກໍໝາກເຜັດເນາະ ອີ່ສັງນີ້ ມີແຕ່ເຂົ້າກັບໝາກເຜັດ ແລ້ວກໍໃສ່ເກືອໜ້ອຍໜຶ່ງໃຫ້ມັນແຫຼກ. ໂອ້ ນີ້ກໍຊິແມ່ນເຫັດຫູໜູ ລ້າງແລ້ວບໍ່ນີ້? ຍັງ ຍັງ ບໍ່ທັນໄດ້ລ້າງ. ອໍ ນີ້ເດີທຸກຄົນ ມື້ນີ້ສາວດຳເພິ່ນກໍໄດ້ເຮັດແນວກິນເນາະ ແລ້ວກໍໜຶ້ງເຂົ້ານຳເດີທຸກຄົນ ເຮັດທັງສອງຢ່າງເລີຍ. ມື້ນີ້ເພິ່ນເຮັດແນວກິນເມນູແກງໜໍ່ໄມ້ເດີ. ມື້ນີ້ເພິ່ນກໍໄດ້ເບີກເງິນນຳຫົວໜ້າກ່ອນເນາະທຸກຄົນ. ກໍເລີຍມາເຮັດ. ວ້າ ໃນເດືອນໜຶ່ງກໍໃຫ້ເບີກເນາະ ເງິນເນາະ. ໃຫ້ເບີກໄດ້ຕາມໃຈເລີຍ. ໃຫ້ເບີກ ຫຼືວ່າ 15 ມື້ເທື່ອໜຶ່ງບໍ່ ແມ່ນນັ້ນບໍ່? ແມ່ນໆ. ໂອ້ ຕຳແລ້ວກໍແມ່ນມາໃສ່ມາປຸງເລີຍເນາະ. ໂອ້ ລົດຊາດຄືຊິແຊບຢູ່ນະ ຖ້າສຸກແລ້ວ ຖ້າສຸກແລ້ວ ມາເບິ່ງບັດສຸກແລ້ວທຸກຄົນ ຈັກໜ້ອຍນີ້. ກໍບໍ່ຈັກຊິເວົ້າຫຼາຍເນາະທຸກຄົນ ມີແຕ່ວ່າເບິ່ງຕາມຮູບພາບນີ້ແຫຼະ ຕາມວິດີໂອນີ້ແຫຼະທຸກຄົນເອີຍ ວ່າການເປັນຢູ່ຂອງສາວດຳວ່າເປັນຈັ່ງໃດ ໃນຊີວິດທີ່ລາວວ່າເຮັດວຽກເຮັດຫຍັງແຫຼະທຸກຄົນ. ວ້າ ສາຍໄຟເນາະທຸກຄົນ ວ້າ ຢູ່ລຸ່ມອີກ. ແລ້ວນີ້ຊິເຮັດຫຍັງຕໍ່ນີ້? ປາດເອົາຫຍັງອອກນີ້? ເອົາຕີນມັນອອກ. ເອົາໂຕມັນເປື້ອນບໍ່? ແມ່ນ. ໂອ້ ລັກສະນະວ່າເອົາຂີ້ເຫຍື້ອອອກນະທຸກຄົນ ເອົາຂີ້ເຫຍື້ອອອກຈາກເຫັດຫູໜູເນາະ ເຮັດໃຫ້ມັນສະອາດນີ້ແຫຼະ. ເຮັດຜູ້ດຽວທຸກຄົນ. ເອົາ ທຸກຄົນ ຄລິບນີ້ກໍຊິຈົບສ່ຳນີ້ເນາະທຸກຄົນ. ຝາກກົດໄລກົດແຊເດີທຸກຄົນ ຖ້າຫາກໃຜໄດ້ເບິ່ງ. ມື້ນີ້ກໍໄດ້ຖ່າຍສາວຈິນເນາະ ເຖິງວ່າຄລິບຊິບໍ່ມ່ວນ ແຕ່ກໍຂໍໂທດຂໍອະໄພເນາະທຸກຄົນເດີ. ກໍບໍ່ຈັກຊິເຮັດຄລິບຫຍັງແຫຼະ. ເອົາ ໄປກ່ອນ ບາຍບາຍ.